ຕອນນີ້ກຳລັງຊິຍ່າງມາສຳຫຼວດເບິ່ງບ່ອນເຮັດກັ້ນນ້ຳເປັນນ້ຳຕົກ ຢູ່ທີ່ບ້ານວັງມ້າ. ມື້ນີ້ວັນທີ 4 ເດືອນ 3 2019 ເນາະ. ອັນນີ້ເປັນຄລິບທີຫົກ ຄລິບທີຫົກທີ່ຍ່າງມາເບິ່ງຕົວຈິງ ທີ່ຈະສ້າງເປັນເຂື່ອນ. ບ່ອນທີ່ຂ້າພະເຈົ້າຢືນຢູ່ນີ້ຈະແມ່ນໃນຕໍ່ໜ້າຈະເປັນອ່າງນ້ຳເນາະ. ຕອນນີ້ຍັງບໍ່ທັນໄດ້ຕັນເພື່ອໃຫ້ເປັນຝາຍນ້ຳເນາະ. ເຊິ່ງທີ່ຍ່າງໄປຫັ້ນ ເຈົ້າສັວ ເຈົ້າຂອງໂຄງການ ໂຄງການນີ້ແມ່ນລະດັບປະເທດເນາະ ລັດຖະບານຍັງບໍ່ຮູ້ ເປີດໂຕບາດດຽວຫງາຍຕັ້ງເລີຍ ພັດທະນາໃຫ້ເປັນທົ່ງນາອາຊຽນ. ດ້ານເທິງນັ້ນກໍຊິແມ່ນບ່ອນລ້ຽງສັດ ແລ້ວກະອູ່ເຂົ້າອູ່ປາເນາະ ຢູ່ທີ່ເມືອງສັງທອງແຫ່ງນີ້ ຄືທ່ານເຫັນ. ຕອນນີ້ບໍລິເວນທີ່ຂ້າພະເຈົ້າຢືນຢູ່ນີ້ ກໍຊິຕໍ່ໄປຊິຖືກກັ້ນເປັນອ່າງນ້ຳເນາະ ແລ້ວກໍຊິເຮັດເປັນນ້ຳຕົກຢູ່ດ້ານທີ່ຂ້າພະເຈົ້າຍ່າງມາເນາະ ຄືທ່ານເຫັນເລີຍ. ດຽວໄປເບິ່ງວິຊາການເພິ່ນອະທິບາຍ. ອັນນີ້ແມ່ນກ່ອນການທີ່ຈະກໍ່ສ້າງກັ້ນນ້ຳເນາະ ອະທິບາຍໃຫ້ຟັງແດ່. ດຽວນີ້ຊິຕັນນີ້ ຕັນນີ້ໄປຈອດໃສ່ພູຕົວນັ້ນ. ໂອ້ ຈອດໃສ່ພູນັ້ນເນາະ. ຈອດພູຕົວນັ້ນ ໂອເຄ. ແລ້ວອ່າງຕົວນີ້ລະດັບໜ້າເຂື່ອນປະມານຢູ່ 50 ແມັດ. 50 ແມັດໄດ້ໜ້າເຂື່ອນໃດ. ໂອ້ ຖືວ່າຢູ່ບ່ອນເຮົາຢືນນີ້ຊິເປັນນ້ຳເລີຍ. ບໍ່ ຢູ່ນີ້ເປັນສັນເຂື່ອນ ສັນເຂື່ອນອອກໄປ ສັນເຂື່ອນໄປຈຳໃສ່ພູຕົວນັ້ນ. ໂອ້ ຕັນນີ້ເປັນພູ ພູມາຕັນທີ່ນີ້ ພາຍຫຼັງທີ່ນ້ຳເຕັມແລ້ວມັນລົ້ນອອກຈາກພີ້. ໂອ້ ມັນລົ້ນມາທາງນີ້ ລົ້ນມາທາງນີ້ເນາະ ລົ້ນມາຈາກດິນທຳມະຊາດ ແລ້ວກໍກໍ່ຄອງເບຕົງແໜ້ນໜາທີ່ສຸດ. ກໍ່ຄອງເບຕົງຢູ່ຕົງນີ້. ບໍ່ ກໍ່ພີ້ ກໍ່ ໂອ້ ເບຕົງ. ໂອ້ ປ່ອຍນ້ຳໄຫຼ ປ່ອຍນ້ຳໄຫຼອອກທາງພຸ້ນ ບໍ່ໃຫ້ນ້ຳມາລົງພື້ນ ຊໍ່ດິນ. ແບບລົ້ນ ແລ້ວເຫຼືອນີ້ເປັນຄັນຄູຕະຫຼອດໄປ. ໂອ້ ແລ້ວບັດນັ້ນເຮົາຕ້ອງການເປີດນ້ຳຕົກຢູ່ນີ້ ຕ້ອງການເປີດແບ່ງອີນ້ຳຕົກຕາດຢູ່ນີ້ ປະຕູນ້ຳຕົກຢູ່ນີ້. ອໍ ຈົນລົງໄປພຸ້ນເນາະ ເປັນພັກ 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 ເປັນພັກໄປ. ໂອ້ ນີ້ເນາະ ຂ້າພະເຈົ້າໄດ້ມາຢືນຢູ່ຈຸດທີ່ຈະພັດທະນາ ເຫັນກ່ອນການທີ່ຈະກັ້ນເປັນເຂື່ອນກັ້ນນ້ຳເນາະ ທີ່ວ່າປ່ອຍນ້ຳໃຫ້ມາຫຼິ້ນນ້ຳ. ນ້ຳມັນຈະຢູ່ເທິງພຸ້ນເນາະ. ໂອ້ ພຸ້ນໄປສຸດສາຍຕາ. ແຫຼ່ງນ້ຳມັນມາຈາກພຸ້ນ ຈາກພູພຸ້ນແຫຼະເນາະ ໄຫຼມາຕາມຫ້ວຍ. ເຖິງວ່າປັດຈຸບັນທີ່ຂ້າພະເຈົ້າມານີ້ ມັນຊ່ວງນ້ຳແຫ້ງໜ້ອຍທີ່ສຸດ ມັນກໍເລີຍໄດ້ມາເຫັນໃນຈຸດນີ້. ຖືວ່າໃນຕໍ່ໜ້າອີກບໍ່ເກີນ 3-4 ເດືອນນີ້ຈະເຫັນແລວກັ້ນນ້ຳມາ ເປີດປະຕູນ້ຳມາທາງນີ້. ເຫັນເສັ້ນທາງອ້ອມຈອດ ເຫັນໝົດແຖວນີ້. ພາຍໃນ 3 ເດືອນນີ້ເຫັນໝົດເລີຍ. ພາຍໃນ 3 ເດືອນ ມື້ນີ້ວັນທີ 3 ທີ 4 ເດືອນ 3 2019 ເນາະ ອີກ 3 ເດືອນກໍປະມານເດືອນ 6 ເດືອນ 7 ແລ້ວແມ່ນເຮົາເຫັນແຫຼະແນ່ນອນເນາະ. ເຫັນນ້ຳເຕັມເລີຍ ເຫັນການປ່ຽນແປງເນາະ. ອັນນີ້ເຮົາມາຖ່າຍໄວ້ກ່ອນ before after. ນີ້ ຕໍ່ໄປເຮົາເຮັດເທິງນີ້ເນາະ. ມີແຜນເຮັດໂຮງແຮມຢູ່ເທິງນີ້ ວ່າຊັ້ນຊະ. ຣີສອດໂຮງແຮມຢູ່ນີ້ໝົດ. ເລາະລຽບນີ້ເປັນ ທັງລຽບລ່ອງ ລຽບໜ້ານ້ຳນີ້ເປັນຣີສອດ. ເທິງເປັນໂຮງແຮມ ແລ້ວກໍຢາກຄົນຈະເບື່ອຢູ່ໂຮງແຮມ ແລ້ວກໍມາຫຼິ້ນນ້ຳຕົກ. ມີຮ້ານອາຫານ ຫຼືວ່າມີບ່ອນພັກຜ່ອນທີ່ລົງໃຕ້ນ້ຳເນາະ ເປັນຫ້ອງແກ້ວ ຄືພວກທ່ານຊິເຫັນພາບ. ເຊິ່ງວ່ານີ້ເປັນໂຄງການທີ່ຈະສ້າງເປັນຕົ້ນແບບໃນການພັດທະນາເນາະ ທາງດ້ານກະເສດ ແລະກະການປູກຝັງລ້ຽງສັດແບບຍືນຍົງ ແບບເຂົາຮ້ອງວ່າກຣີນເນາະ ແບບຮັກສາສິ່ງແວດລ້ອມ ຄືທຸກທ່ານເຫັນເນາະ. ອັນນີ້ມາຖ່າຍເຫັນໝົດທຸກຄົນ. ນີ້ຄືພາບ ແລ້ວກໍທີ່ທ່ານຟັງໄປແລ້ວແມ່ນເລຂາຂ້າພະເຈົ້າເອງເນາະ. ຂ້າພະເຈົ້າເປັນເຈົ້າຂອງໂຄງການວ່າຊັ້ນຊະ. ເລຂາອະທິບາຍກໍກຽມເບິ່ງເນາະ ກຽມເບິ່ງໃນມໍ່ໆນີ້ອີກ 4 ເດືອນຂ້າງໜ້າ ກຽມເບິ່ງແລ້ວຊິມາຖ່າຍຄລິບຕໍ່ໄປໃຫ້ໄດ້ເຫັນກັນ.